ສຸກສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບກັບຜູ້ຂ້າ ອາຈານກໍ ໜໍ່ຈຳພອນ. ມື້ນີ້ໄດ້ມາທາງສວນຕາມປົກກະຕິເນາະ, ກຽມຊິປູກມັນ ເຮັດເປັນອັນນັ້ນ ກ້ວຍຕູນເນາະພໍ່ແມ່ພີ່ນ້ອງ, ອະນາໄມພວກເສດໄມ້ເສດຫຍັງ ອະນາໄມ ແລ້ວກໍຈູດ ແລ້ວກໍຂຸດ ເພື່ອຈະກຽມປູກມັນ, ກຽມຖ້າຝົນຕົກ. ຖ້າວ່າຝົນຕົກລົງມາ ເຮົາຈະປູກມັນທັນທີເນາະພໍ່ແມ່ພີ່ນ້ອງ. ເຮົາກຽມ ປີນີ້ວ່າເຮັດຫຼາຍພໍສົມຄວນເນາະພໍ່ແມ່ພີ່ນ້ອງ, ຫຼາຍສົມຄວນ ຈັກຊິໄຫວຫຼືບໍ່ ຜູ້ດຽວ ສູ້ຄົນດຽວ. ແນວນີ້ແຫຼະ ຄົນບໍ່ມີຄູ່ເນາະ, ບໍ່ມີຄູ່ບໍ່ມີຄອງ ຕ້ອງສູ້ຊົນຜູ້ດຽວ. ຈັກເຫິງປານໃດຟ້າຈັ່ງຊິປະທານຄູ່ຈັກເທື່ອເນາະພໍ່ແມ່ພີ່ນ້ອງ. ຖ້າປະທານຄູ່ຄອງມາໃຫ້ຂ້າພະເຈົ້ານັ້ນກ່ອນແນ່ທອນ, ຫຼືວ່າຂ້າພະເຈົ້າບໍ່ມີຄູ່ບໍ່ມີຄອງບໍ່ເນາະ ຫຼືວ່າແນວໃດ? ເກີດມາຊາດດຽວ ເກີດມາຜູ້ດຽວບໍ່ເນາະ, ເພິ່ນປັ້ນຄີກບໍ່ ຫຼືແບບແນວໃດເນາະພໍ່ແມ່ພີ່ນ້ອງ, ຈັ່ງວ່າສູ້ຊົນຜູ້ດຽວເນາະ. ມື້ນີ້ຜູ້ຂ້າກໍນັ່ງພັກຜ່ອນຢູ່ຮົ່ມຕົ້ນດູ່ເນາະພໍ່ແມ່ພີ່ນ້ອງ, ຮົ່ມຕົ້ນດູ່ນີ້ນັ່ງພັກຜ່ອນກ່ອນ ມັນຍັງແດດເນາະ. ມື້ນີ້ຂ້າພະເຈົ້າອາລົມດີເນາະພໍ່ແມ່ພີ່ນ້ອງ, ຊິມາຮ້ອງເພງໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມຮັບຟັງກັນເນາະ. ຂ້າພະເຈົ້າກໍບໍ່ໄດ້ຮ້ອງເພງເປັນເວລາດົນນານແລ້ວເນາະ, ມື້ນີ້ມີເວລາຊິມາຮ້ອງເພງໃຫ້ພໍ່ແມ່ພີ່ນ້ອງໄດ້ຟັງ, ເຊິ່ງເປັນເພງທີ່ຂ້າພະເຈົ້າໄດ້ແຕ່ງເອງເນາະພໍ່ແມ່ພີ່ນ້ອງ. ສ່ວນຫຼາຍກໍເປັນເພງທີ່ຂ້າພະເຈົ້າແຕ່ງເອງແດ່ ແລ້ວກໍເປັນເພງທີ່ຄົນອື່ນແຕ່ງເນາະ. ສ່ວນຫຼາຍຂ້າພະເຈົ້າກໍບໍ່ຢາກຮ້ອງເພງຄົນອື່ນ, ຢາກຮ້ອງເພງຕົວເອງແຕ່ງເນາະ. ແຕ່ເຊັ່ນເພງທີ່ຂ້າພະເຈົ້າໄດ້ປ່ອຍອອກໄປກໍຄືຮັກສາວບຶງຕະຫຼຸງເນາະ, ຮັກສາວບ້ານບຶງຕະຫຼຸງ, ຜົນຕອບຮັບກໍບໍ່ໄດ້ດີເທົ່າທີ່ຄວນ, ກໍປະມານ 300 400 ວິວເນາະ, ບໍ່ດີເທົ່າທີ່ຄວນ. ອັນທີໜຶ່ງ ອາດຈະເປັນເນື້ອຫາບໍ່ຄັກ, ດົນຕີບໍ່ຢາກມ່ວນບໍ ຫຼືວ່າແນວໃດ, ແລະກະການຮ້ອງການຫຍັງກະບໍ່ຄັກເນາະ, ເພາະວ່າເຮົາເອົາໂທລະສັບຖ່າຍ ພໍ່ແມ່ພີ່ນ້ອງ, ບໍ່ແມ່ນວ່າເຮົາເອົາອັນນັ້ນ ເອົາກ້ອງຖ່າຍຈົບເຈືອ, ເອົາໂທລະສັບຖ່າຍທຳມະດາ, ຈຶ່ງເຮັດພາບອອກມາບໍ່ດີເທົ່າທີ່ຄວນ. ກະບໍ່ເປັນຫຍັງເນາະ, ກະຊິເຮັດເພງໃໝ່ຕໍ່ໄປເລື້ອຍໆ ແລ້ວກະເພງຮັກສາວບຶງຕະຫຼຸງນີ້ ຍັງຊິໄດ້ເຮັດອັນນ່າໃໝ່ຢູ່ເນາະພໍ່ແມ່ພີ່ນ້ອງ, ຍັງຊິໄດ້ເຮັດ MV ໃໝ່ ລະຄອນເພງໃໝ່ ແລ້ວກະຊິຫາຄົນມາໂຄເວີ ບາງເທື່ອຊິຫາຄົນມາໂຄເວີຕອບເນາະ. ຂ້າພະເຈົ້າແຕ່ງຮັກສາວບຶງຕະຫຼຸງເນາະ, ຂ້າພະເຈົ້າແຕ່ງ ຂ້າພະເຈົ້າຮ້ອງ ແລ້ວກະຊິຫານັກຮ້ອງດັງໆເນາະ ມາດຶງກັນຂຶ້ນ. ສາວບ້ານຕະຫຼຸງຍັງຄອຍເນາະ ແຕ່ງຕອບເນາະພໍ່ແມ່ພີ່ນ້ອງ, ມັນຊິເປັນແນວໃດ ຄ່ອຍເບິ່ງນຳກັນເນາະ. ແລະມື້ນີ້ ເພງຂ້າພະເຈົ້າຊິມານຳສະເໜີນີ້ ມັນຊື່ເພງວ່າ ເມຍມັກຊ້ຳເຊົ້າເນາະ. ຫຼາຍຄົນເຂົາກໍແຕ່ງໄປແລ້ວວ່າ ເມຍມັກຊ້ຳເຊົ້າ ຊ້ຳເຊົ້າ ນີ້ຊື່ເພງ, ແຕ່ວ່າຂ້າພະເຈົ້າ ເມຍມັກຊ້ຳເຊົ້າ ຂ້າພະເຈົ້າແຕ່ງເນາະ. ແລ້ວກໍມີເພງໜຶ່ງ ກິນນົມດົມເມຍເນາະ. ມື້ນີ້ຊິມາຮ້ອງເພງເມຍມັກຊ້ຳເຊົ້າກ່ອນເນາະພໍ່ແມ່ພີ່ນ້ອງ, ມ່ວນບໍ່ມ່ວນກະຕິຊົມເຂົ້າມາເນາະ. ເວລາເຮົາໄປບັນທຶກສຽງ ໄປອັດສຽງ ໄປເຮັດດົນຕີ ມັນຊິມ່ວນບໍ່ ຫຼືບໍ່ມ່ວນ ກໍເບິ່ງນຳກັນເນາະພໍ່ແມ່ພີ່ນ້ອງ. ເຮົາໄປຟັງນຳກັນເລີຍ ເມຍມັກຊ້ຳເຊົ້າ. ຊິຊ້ຳທຸກມື້ ຄືດັ່ງສັນຍາກັນໄວ້, ຊິຊ້ຳເຊົ້າຈົນນ້ອງພໍໃຈ, ເຮັດໄດ້ຢູ່ເດີການດາ. ຊ້ຳເຊົ້ານອນແລງ ແກ້ມແດງຄົງຈະບໍ່ວ່າ, ວຽກອື່ນວາງກ່ອນເທີລາ, ຮີບມາຊ້ຳເຊົ້ານຳກັນ. ວຽກງານວຽກເຮືອນ ນ້ອງນັ້ນເຮັດໄດ້ທຸກມື້, ວຽກອ້າຍກໍຄື ຫາເງິນມາໃຫ້ນ້ອງຄານ, ເຮັດໄຮ່ເຮັດສວນ ເຮັດງານປະຈຳພ້ອມກັນ, ບາງວຽກມັນກໍບໍ່ທັນ, ຈຶ່ງພານ້ອງນັ້ນຊ້ຳເຊົ້າເອົາແຮງ. ຊ້ຳເຊົ້າອັນນີ້ ຄົນດີຢ່າຄິດໄປໄກ, ສ່ຳວຽກສ່ຳງານເຮົາໄດ້ ທີ່ໃດບໍ່ທັນປົວແປງ, ເຮັດວຽກຫຼາຍອັນ ນ້ອງນັ້ນຈົ່ງໄດ້ເບິ່ງແຍງ ໄວ້ຊຳເຊົາເອົາເດີ້ແກ້ມແດງ ຍາມຕອນແລງນອນພັກຜ່ອນສາ ໃຜມັກຊຳເຊົາ ຊຸມເຈົ້າຊຳເຊົາແບບໃດ ຊຳເຊົາແລ້ວຈຶ່ງອອກໄປ ວຽກອື່ນທີ່ມັນຄ້າງຄາ ຂາດຊຳເຊົາຍາມໃດ ເມຍຮ້າຍທັງປ້ອຍທັງດ່າ ຊິຊຳເຊົາຈົນມ່ວນອຸລາ ເພາະວ່າເມຍມັກຊຳເຊົາ ຊຳເຊົາອັນນີ້ ຄົນດີຢ່າຄິດໄປໄກ ສ່ຳວຽກສ່ຳງານເຮົາໄດ້ ທີ່ໃດບໍ່ທັນປົວແປງ ເຮັດວຽກຫຼາຍອັນ ນ້ອງນັ້ນຈົ່ງໄດ້ເບິ່ງແຍງ ໄວ້ຊຳເຊົາເອົາເດີ້ແກ້ມແດງ ຍາມຕອນແລງນອນພັກຜ່ອນສາ ຊຳເຊົາ ໃຜມັກຊຳເຊົາ ຊຸມເຈົ້າຊຳເຊົາແບບໃດ ຊຳເຊົາແລ້ວຈຶ່ງອອກໄປ ວຽກອື່ນທີ່ຍັງຄ້າງຄາ ຂາດຊຳເຊົາຍາມໃດ ເມຍຮ້າຍທັງປ້ອຍທັງດ່າ ຊິຊຳເຊົາຈົນມ່ວນອຸລາ ເພາະວ່າເມຍມັກຊຳເຊົາ.